ຢາກລອງຮ້ານນີ້ຢູ່ນະ ແຕ່ກໍບໍ່ໄຫວເນາະ ຕໍ່ຄິວຍາວໂພດ. ຄົນຫຼາຍແຮງ ຄົນຫຼາຍແຮງ ລົດຕິດ ຕິດ ຕິດ ຄົນກໍຫຼາຍຫຼາຍໆ. ປ້າ ຄືແຖວຍາວແທ້ ບໍ່ແມ່ນຮ້ານອ້າຍໝ່ຳຫວາ? ສຳບາຍດີທຸກທ່ານ ຕອນກາງຄືນທີ່ນະຄອນຫຼວງວຽງຈັນນະ ຕອນນີ້ກໍເປັນຊ່ວງແບບ ຈະວ່າຈັ່ງໃດ ແລງໆ ເຂົ້າສູ່ກາງຄືນຫັ້ນນະ ຢູ່ທີ່ແຖວໆວຽງຈັນໄລເຊັນເຕີນະ ວຽງຈັນເຊັນເຕີ ແລ້ວກໍພາກສັນນະ ຢູ່ບໍລິເວນທີ່ມີຫ້າງມີອີ່ຫຍັງ ບໍລິເວນຈຸດໆນີ້ນະ. ອັນຊ່ວງນີ້ຫັ້ນເຂົາເຈົ້າມີງານຢູ່ທີ່ພາກສັນນະ ເປັນງານກ່ຽວກັບອາຫານອີ່ຫຍັງສັກຢ່າງນີ້ແຫຼະ. ປະດັບດິນວ່າຈະພາທຸກຄົນມາເບິ່ງບັນຍາກາດເນາະ ເຂົາເຈົ້າໜ້າຈະມີອາຫານທີ່ມາແຕ່ປະເທດໄທ ມາແຕ່ອີ່ຫຍັງກໍໜ້າຈະຫຼາຍຢູ່ເນາະ. ດຽວລອງໄປເບິ່ງນຳກັນວ່າບັນຍາກາດຈະຄຶກຄື້ນຂະໜາດໃດ ແລ້ວຄົນຈະຫຼາຍຂະໜາດໃດເນາະທຸກຄົນ. ວ່າຈະໄປຈອດລົດຢູ່ທີ່ພາກສັນເນາະ ຢ້ານແຕ່ບໍ່ມີບ່ອນຈອດນະ ຢ້ານແຕ່ຄົນຫຼາຍ ກໍເລີຍວ່າມາຈອດຢູ່ທີ່ດ້ານຫຼັງວຽງຈັນເຊັນເຕີເນາະ. ມາຈອດຢູ່ນີ້ແລ້ວ ດຽວເຮົາກໍຊິຍ່າງໄປ ເຮົາກໍຊິຍ່າງໄປທີ່ພາກສັນ ແລ້ວຈະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງກັນເນາະ ເບິ່ງຄວາມສວຍງາມໃນວຽງຈັນໃນຕອນກາງຄືນເນາະ. ນີ້ຄືຄວາມຈະເລີນຂອງນະຄອນຫຼວງວຽງຈັນເຮົາ. ບັນຍາກາດ ຄົນໜ້າຈະມາຫຼາຍເນາະ ເນື່ອງຈາກວ່າມີອ້າຍໝ່ຳເນາະ ອ້າຍໝ່ຳຕະຫຼົກໄທ ເພິ່ນໜ້າຈະມາເປີດຮ້ານເປີດຫຍັງແດ່ ແລ້ວກໍມີດາລາມີຫຍັງແດ່ ປະດັບດິນບໍ່ແນ່ໃຈເນາະ ມາຫຼາຍຄົນ. ເບິ່ງທາງພຸ້ນນະທຸກຄົນ ລົດຈັກນະຈອດເຕັມໝົດເລີຍເນາະ ທີ່ພາກສັນນະ ແລ້ວກໍລົດໃຫຍ່ກໍໜ້າຈະເຕັມ ໜ້າຈະຫຼາຍນະ. ເຮົາກໍເລີຍວ່າບໍ່ໄປຈອດລົດຢູ່ທາງພຸ້ນ ກໍເລີຍວ່າມາຈອດລົດຢູ່ທາງພີ້. ຫຼາຍໆຄົນກໍມາຈອດລົດທາງພີ້ ແລ້ວກໍຍ່າງໄປນະ ເຊັ່ນດຽວກັບເຮົາຫັ້ນແຫຼະ. ເຮົາໄປຈອດຢູ່ທີ່ພາກສັນອາດຈະຫາບ່ອນຈອດຍາກບໍ່ ຫຼືຈັ່ງໃດ. ຈອດຢູ່ໃສກໍບໍ່ໄດ້ເສຍເງິນເນາະທຸກຄົນ ສອງສາມຫ້າງນີ້ ຈອດຢູ່ນີ້ເນາະ ວຽງຈັນເຊັນເຕີ ຫຼືວ່າຈະໄປຈອດຢູ່ພາກສັນກໍບໍ່ໄດ້ເສຍເງິນເນາະ ຈອດຟຣີ. ແຕ່ວ່າຖ້າໄປຈອດຢູ່ຕະຫຼາດເຊົ້າຫັ້ນໄດ້ເສຍເງິນເດ້ ຢູ່ຕະຫຼາດເຊົ້າເພິ່ນເກັບເງິນຄັນລະ 10,000 ກີບ ຄັນລະ 10,000 ກີບ. ພາທຸກຄົນເບິ່ງຄວາມຈະເລີນຮຸ່ງເຮືອງຂອງນະຄອນຫຼວງວຽງຈັນນະ. ຈຸດນີ້ຂອງນະຄອນຫຼວງວຽງຈັນກໍຄືເປັນຈຸດສູນກາງໃນຕອນນີ້ເນາະ ເປັນຈຸດສູນກາງຄວາມຈະເລີນ ການລວມຕົວກັນຂອງຜູ້ຄົນອີ່ຫຍັງຕ່າງໆນານານະ. ກໍຈະມີຫ້າງ ມີໂຮງໜັງ ມີອີ່ຫຍັງຕ່າງໆນານາ ແລ້ວເຂົາເຈົ້າກໍມີການຈັດງອກຈັດງານຕະຫຼອດເລີຍ ຢູ່ວຽງຈັນເຊັນເຕີບໍ ຢູ່ທີ່ພາກສັນບໍ ຈັ່ງຊີ້ເນາະ ມີງານຕະຫຼອດ. ແລ້ວກໍຄົນໄວໜຸ່ມສາວ ຜູ້ເຖົ້າຜູ້ແກ່ຫຍັງກໍແລ້ວແຕ່ນະ ກໍມັກມາ ກໍຢາກມາກັນຫັ້ນນະ. ອັນນີ້ວຽງຈັນເຊັນເຕີ. ຢູ່ທີ່ດ້ານໜ້າວຽງຈັນເຊັນເຕີ ເຂົາເຈົ້າກໍມີຂາຍອາຫານເຊັ່ນດຽວກັນ ແຕ່ວ່າຈຸດປະສົງເຮົາຫຼັກໆ ກໍຄືເຮົາຈະໄປເບິ່ງງານທີ່ເປີດຢູ່ດ້ານຫຼັງພາກສັນເນາະ ໃນວິດີໂອນີ້. ຢູ່ດ້ານໜ້າວຽງຈັນເຊັນເຕີກໍມີຄົນຫຼາຍເຊັ່ນດຽວກັນເນາະ ມັນມີຂາຍອາຫານ ແລ້ວກໍມີບ່ອນນັ່ງແບບນີ້. ລົດຕິດ ຕິດ ຕິດ ຄົນກໍຫຼາຍຫຼາຍໆນະທຸກຄົນ. ນີ້ດ້ານໜ້າ ແຖວດ້ານໜ້າຖະໜົນຄູວຽງ ອັນນີ້ມັນເປັນເສັ້ນທາງທີ່ຢູ່ດ້ານໜ້າພາກສັນ ດ້ານໜ້າວຽງຈັນເຊັນເຕີນະ. ການສັນຈອນກໍຈະຄຶກຄື້ນຄຶກຄັກແບບນີ້ເນາະ ລົດຕິດເນາະ. ຖ້າຜູ້ໃດບໍ່ມີຄວາມຈຳເປັນທີ່ຈະມາແຖວນີ້ ແລ້ວກໍຫຼີກລ່ຽງໄດ້ ກໍຄືຕ້ອງຫຼີກລ່ຽງນະ ບໍລິເວນແຖວນີ້ ເນື່ອງຈາກວ່າຄົນຫຼາຍລົດຫຼາຍນະ ຄົນຫຼາຍລົດຫຼາຍແບບນີ້. ຜູ້ໃດວ່າຄົນລາວບໍ່ມັກຫ້າງ ຖ້າມີຫ້າງດີໆ ມີຫ້າງຫຼູໆ ໃຫ້ເຂົາເຈົ້າ ເຂົາເຈົ້າກໍມັກມາຄືກັນເນາະ. ບາງຄົນອາດຈະບໍ່ໄດ້ມາຊື້ເຄື່ອງມາອີ່ຫຍັງ ແຕ່ວ່າເຂົາເຈົ້າກໍມາຍ່າງມາເລາະໜຶ່ງ. ດຽວນີ້ນະຄອນຫຼວງວຽງຈັນເຮົາ ອາກາດກໍຄ່ອນຂ້າງຈະຮ້ອນແດ່ເນາະ ແຕ່ວ່າຊ່ວງນີ້ອາກາດຍັງດີຢູ່ເດ້ ອາກາດຍັງເຢັນໆຢູ່ເນາະ. ເຂົາເຈົ້າກໍມັກມາຍ່າງຕາກແອ ເຂົາເຈົ້າໃຫ້ມາຂາຍເຄື່ອງຫຍັງຕ່າງໆນານາແຖວນີ້ລະ ເຂົາເຈົ້າມາວາງຂາຍເຄື່ອງແບບນີ້. ໂອ້ ບັນຍາກາດຄັກຫຼາຍທຸກຄົນ. ຊ່ວງນີ້ມັນບໍ່ຮ້ອນຫຼາຍຄືໄດ້ເວົ້ານະ ອາກາດຍັງເຢັນໆຢູ່ແດ່ນະ ຄົນກໍຈະຫຼາຍແບບນີ້. ທາງພຸ້ນຈະເປັນຖະໜົນຄູວຽງນັ້ນທີ່ໄດ້ເວົ້າມານະ. ເດັກນ້ອຍບັກມັກແຫຼະແບບນີ້. ສ່ວນອັນນີ້ດ້ານໜ້າຫ້າງພາກສັນເນາະ. ມີຄົນມາຫຼາຍຂະໜາດໃດນະ. ລອງໄປເບິ່ງນຳກັນ ດຽວຈະຍ່າງເຂົ້າໄປທາງນີ້ເອົາ ກໍສາມາດໄປໄດ້ຫຼາຍທາງເນາະ ໄປທາງຫຼັງຫັ້ນນະ ແຕ່ວ່າຊິຍ່າງຜ່ານທາງຈຸດນີ້ໄປ. ເຂົາເຈົ້າມາຖ່າຍຮູບກັບອ້າຍໝ່ຳກັນນະ ອ້າຍໝ່ຳດາວຕະຫຼົກຈາກປະເທດໄທຫັ້ນນະ. ນີ້ດ້ານໃນຫ້າງນະ ດ້ານໃນຫ້າງ. ຄົນຫຼາຍເລີຍ ຄົນຫຼາຍເລີຍນະ. ດຽວໄປເບິ່ງໃນງານກັນເນາະ ວ່າຄົນຈະຫຼາຍຂະໜາດໃດ. ຕາມເບິ່ງນີ້ຄົນໜ້າຈະບໍ່ຄ່ອຍຫຼາຍ. ນີ້ ໂອ້ ຄົນບໍ່ຄ່ອຍຫຼາຍ. ອໍ ເພິ່ນໃສ່ງານນະ ໝ່ຳ ໝ່ຳ ໝ່ຳກັບໝ່ຳຟູດແຟເນາະ. ມີດົນຕີນຳຢູ່ນີ້. ໂອ້ ຄົນຫຼາຍແຮງ. ອາຫານການກິນກໍຫຼາຍ ຫຼາຍໆ. ໂອ້ ຄົນຫຼາຍ ຄົນຫຼາຍ. ລະວ່າເຈົ້າ ຄົນຫຼາຍແຮງ ຄົນຫຼາຍແຮງ. ດຽວຊິຍ່າງເລາະເບິ່ງເນາະວ່າເຂົາເຈົ້າມີຂາຍຫຍັງແດ່ ແຕ່ວ່າຄົນຫຼາຍແຮງ. ອາຫານກໍໜ້າຈະມີທັງອາຫານລາວ ອາຫານໄທນີ້ແຫຼະ. ມີທັງຮ້ານຂອງຄົນໄທ ແລະ ຮ້ານຂອງຄົນລາວນະ ທຸກຄົນທີ່ມານະ. ໄອ້ເຕີຍ ເອັງມີເມຍແລ້ວ ເລັວໆ. ເອົາຫຍັງບໍ່? ເອົາເບີມັນບໍ່? ຫອຍທອດ ທອດກັນໝໍ້ໃຫຍ່ໆ ແບບນີ້ເລີຍນະທຸກຄົນ. ອັນນີ້ບໍ່ທັນຄົນເລີຍ. ຄົນຫຼາຍແຮງ. ໂອ້ ຄົນຫຼາຍບຽດກັນເລີຍ. ເຂົາເຈົ້າໃຊ້ເປັນພາສາໄທເລີຍ. ຂາໝູ. ຄົນຫຼາຍແຮງ ຄົນຫຼາຍແຮງ. ເອີຍ. ຄົນຫຼາຍແຮງ ຄົນຫຼາຍແຮງ. ອາຫານການກິນກໍມີແຕ່ແນວແຊບໆ ທັງນັ້ນເລີຍນີ້. ດຽວເຮົາຍັງບໍ່ໄດ້ຫຍັງເທື່ອນີ້. ອັນນີ້ກໍປາໝຶກວ່ະ ປາໝຶກ. ຂອບຄຸນຄ່ະ. ໝໍ້ໃຫຍ່ໆ ແບບນີ້ເລີຍທຸກຄົນ ເຂົ້າຂາໝູ. ຂາໝູນະຄອນປະຖົມ ກໍມີຮ້ານຂອງຄົນໄທມາຫຼາຍຮ້ານເລີຍນະທຸກຄົນ. ອໍ ງານນີ້ຈະຈັດດ້ວຍຊຸບເປີໝ່ຳ ຈັດດ້ວຍອ້າຍໝ່ຳ ແຕ່ບໍ່ຮູ້ວ່າຮ້ານເພິ່ນຢູ່ໃສ. ປາເຄັມ ປາທູ ກະເພາະປາເຍົາວະລາດ. ໂອ້ ຄົນຫຼາຍແຮງ ແລ້ວເຂົາເຈົ້າກໍໄດ້ຂາຍດີໆເດ້ ເຂົາເຈົ້າກໍໄດ້ຂາຍດີໆ. ແລ້ວຕ້ອງໄດ້ຕໍ່ຄິວກັນໄດ໋ ຮ້ານນີ້ ໄດ້ຕໍ່ຄິວ ຄິວຍາວເລີຍນີ້. ປ້າ ຄືແຖວຍາວແທ້ ບໍ່ແມ່ນຮ້ານອ້າຍໝ່ຳບໍ? ແຖວບັກຍາວເລີຍທຸກຄົນ. ແລ້ວລອງເບິ່ງວ່າເຂົາເຈົ້າຂາຍຫຍັງ ຄືວ່າແຖວຍາວແທ້. ອ້າ ຄິວຍາວໂພດ ຄິວຍາວໂພດ. ເບິ່ງເຂົາເຈົ້າອັນທອດນະທຸກຄົນ ສອງສາມໝໍ້ພຸ້ນ. ອໍ ຕໍ່ມາ ແມ່ນອັນນີ້ ຄືອີ່ຫຍັງລະ ໄກ່ທອດລະ. ມັນຄືອັນນີ້ທຸກຄົນ ຄ້າຍໆເປັນໂດນັດ ແຕ່ວ່າໜ້າຈະເປັນແບບຄ້າຍໆເປັນລູກຊີ້ນບໍ ຫຼືຈັ່ງໃດ. ຄົນຕໍ່ແຖວກັນຍາວແທ້ຍາວວ່າບໍ່ແມ່ນ. ບໍ່ມີຄືກັນ. ອັນນີ້ກ່ອງເທົ່າໃດເກາະ? ກ່ອງ 90 ຈ້າ. ຄືກັນໝົດລະ. ເອົາກ່ອງໜຶ່ງແດ່. ໄດ້ຈ້າ. ອັນນີ້ເທົ່າໃດ? ກ່ອງລະ 90 ພັນກີບ. ແຈ່ວຕ່າງໆນະທຸກຄົນ. ໂອ້ ເຂົາເຈົ້າໄດ້ຂາຍດີຂະໜາດເລີຍ ຄົນຫຼາຍຫັ້ນນະເນາະ. ຜູ້ໜຶ່ງບໍ່ຊື້ກໍຜູ້ໜຶ່ງຊື້ຫັ້ນນະ. ແຕ່ຄົນຫຼາຍອີ່ຫຼີ ບຽດກັນອີ່ຫຼີ. ເຂົ້າກຽບ. ເຈົ້າຄົນງາມ ເຂົ້າກຽບບໍ່? ຊຸດຫຼໍ່ ເຂົ້າກຽບມາຊິມກ່ອນ. 8,000 ເຈົ້າ. ສາມຖົງຫິ້ວລົດ. ອໍ ຄົນຫຼາຍແຮງ ຄົນຫຼາຍແຮງ. ອັນນີ້ ອໍ ອ້າຍໝ່ຳເພິ່ນຈະຢູ່ບູດນີ້ເນາະ ອ້າຍໝ່ຳ. ລາວຈະຂາຍເສື້ອ ຂາຍເສື້ອກັນ. ລາວຈະຂາຍເສື້ອນະທຸກຄົນ ເສື້ອໂຕໜຶ່ງຄືວ່າ 400,000 ໂຕໜຶ່ງ 400,000 ອີ່ຫຍັງສັກຢ່າງນີ້. ຊື້ເສື້ອແລ້ວກໍສາມາດໃຫ້ເພິ່ນເຊັນໃຫ້ນະ ໃຫ້ເພິ່ນເຊັນໃຫ້. ຄົນກໍຈະຫຼາຍເລີຍຢູ່ນີ້ ຄົນມາເບິ່ງອ້າຍໝ່ຳ. ຫາເສື້ອໝົດແລ້ວ ມື້ອື່ນມາໃໝ່ບໍ່ເສື້ອນະ ຫຼືວ່າໝົດແລ້ວໝົດເລີຍ? ແຕ່ຕອນນີ້ຍັງເຊຣັມເດີ. ເສື້ອເພິ່ນໝົດແລ້ວ ໂອ້ ໄດ້ຂາຍດີຂະໜາດເລີຍນະ. ເສື້ອລຸງໝ່ຳໝົດແລ້ວເດີ ແຕ່ວ່າຍັງມີເຊຣັມ ມີມັດສະຊາຂຽວ ມີກູຕ້າເດີ. ມາເບິ່ງໄດ້ເລີຍຢູ່ຝັ່ງນີ້. ແມ່ນ ຫຼືວ່າເຮົາຊິເອົາເຊຣັມໄປຝາກນັ້ນບໍ່ແມ່? ໄປຂາຍຂ້າງໜ້າບໍ່? ເຊຣັມ ຫຼືວ່າຊາຂຽວ ເສື້ອລາວໝົດເລີຍ. ຊື້ເສື້ອແລ້ວກໍໃຫ້ລາວເຊັນໃຫ້ນະ. ຫຼາຍຄົນກໍມາຊື້ເນາະ ຫຼາຍມື້ແລ້ວ ເຂົາເຈົ້າເປີດມາຕັ້ງແຕ່ມື້ວັນທີ 17 ເນາະ ເປີດມາຕັ້ງແຕ່ມື້ວັນທີ 17 ຈົນມາຮອດມື້ນີ້ ມື້ວັນທີ 22 ແລ້ວກໍຈະມີອີກມື້ໜຶ່ງ ກໍຄືມື້ວັນທີ 23 ມື້ມາກະບິນລົງຄລິບນີ້ຈະເປັນມື້ສຸດທ້າຍເນາະ ຂອງງານນີ້ຫັ້ນນະ. ຄົນຫຼາຍແຮງ ຄົນຫຼາຍ. ຮີບຟ້າວມາຈັບກັນໄດ້ເລີຍ ຮີບຟ້າວຊື້ ແລະ ຈັບຈອງເປັນເຈົ້າຂອງເນາະ. ອັນນີ້ກໍຈະມີຈຸດທີ່ໃຫ້ນັ່ງເນາະ ໃຫ້ນັ່ງກິນເຂົ້າກິນນ້ຳປະມານນີ້. ມີຈຸດໃຫ້ນັ່ງ ເຮົາສາມາດຊື້ອາຫານການກິນ ແລ້ວກໍມານັ່ງກິນຢູ່ນີ້ກໍໄດ້ເນາະທຸກຄົນ. ແລ້ວກໍຮ້ານອາຫານ ບູດອາຫານກໍຫຼາຍແຮງເນາະ ຫຼາຍ ຫຼາຍ ຫຼາຍ. ຖືວ່າງານນີ້ຄົນມາຫຼາຍອີ່ຫຼີ. ໄປແລ້ວ ລາວໄປພຸ້ນແລ້ວ ພຸ້ນ. ຊື້ເສື້ອ ເພາະວ່າຄົນທີ່ຈະເຂົ້າໄປຂໍຖ່າຍຮູບໄດ້ ຈະຕ້ອງເປັນຄົນເຂົ້າໄປຊື້ເສື້ອເນາະ ຊື້ເສື້ອ ຊື້ຫຍັງກໍສິນຄ້າຂອງລາວນະ ຖ່າຍຮູບກັບເພິ່ນໄດ້ນະ. ໄອ້ເບີໄປໃສ? ຄົນທີ່ຈະເຂົ້າໄປຕ້ອງໄດ້ຕໍ່ຄິວ ຕ້ອງໄດ້ຕໍ່ຄິວເຂົ້າໄປ. ໂອ້ ເດີນໝົດແລ້ວ. ທຸກຄົນ ທັງໝົດນີ້ກໍຄືບັນຍາກາດຢູ່ທີ່ດ້ານຫຼັງພາກສັນເນາະ ກໍຄືມາງານມັມກັບມັມເນາະທຸກຄົນ. ກໍຄົນມາຫຼາຍອີ່ຫຼີ ບັນຍາກາດກໍປະມານນີ້. ຍັງມີອີກມື້ໜຶ່ງ ກໍຄືມື້ທີ່ບ່າວລິນລົງຄລິບນີ້ລະ ມື້ວັນທີ 23 ນີ້ ກໍຈະເປັນມື້ສຸດທ້າຍຂອງງານນີ້ເນາະ. ຜູ້ໃດຍັງບໍ່ທັນໄດ້ມາກໍສາມາດມາໃນຕອນແລງມື້ນີ້ເນາະ ຕອນແລງມື້ບ່າວລິນລົງຄລິບນີ້. ແຕ່ວ່າຄລິບບ່າວລິນຖ່າຍກໍຄືຖ່າຍຕອນກາງຄືນຂອງມື້ວັນເສົາເນາະ ຄົນກໍຈະຫຼາຍປະມານນີ້. ແລ້ວກໍມື້ນີ້ເນາະ ກໍຄືມື້ວັນອາທິດ ກໍຄົນກໍໜ້າຈະຫຼາຍເຊັ່ນດຽວກັນ. ສຳລັບເສື້ອອ້າຍໝ່ຳ ບໍ່ແນ່ໃຈວ່າມື້ນີ້ ຄືມື້ວັນອາທິດນີ້ເພິ່ນຈະມາເຕີມຫຼືບໍ່ ແຕ່ວ່າມື້ນີ້ມື້ວັນເສົາກໍຄືໝົດນະ ໝົດໃນຕອນນີ້. ດຽວຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ທັງໝົດນີ້ກໍຄືບັນຍາກາດຢູ່ທີ່ງານໝ່ຳກັບໝັ່ນ ຢູ່ທີ່ດ້ານຫຼັງພາກສັນເນາະທຸກຄົນ. ຄົນຫຼາຍແຮງ ແຕ່ວ່າເຮົາຍັງບໍ່ທັນໄດ້ແນວກິນເທື່ອໃນຕອນນີ້ເດ້ ບໍ່ຮູ້ວ່າຊິກິນອີ່ຫຍັງ. ອັນໃດ ຮ້ານໃດແຊບໆຈັ່ງຊີ້ ຄົນກໍຫຼາຍຫຼາຍໆ ແລ້ວກໍຕໍ່ຄິວກັນຍາວຂະໜາດເລີຍເນາະ. ກໍດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ສະບາຍດີ. ຫາແນວກິນກ່ອນບາດນີ້ ໄປເລາະຫາແນວກິນກ່ອນ. ເຍົາວະລາດມາຈາກກຸງເທບເຫລອ? ແມ່ນຫວາ ມາຈາກກຸງເທບເຫລອ? ຖົງເທົ່າໃດກະ? ຖົງ 70 ໃສ່ກ່ອງ 120,000 ເຈົ້າ. ເອົາຖົງໜຶ່ງແດ່. ກະເພາະປາເນາະທຸກຄົນ. ຢາກລອງຮ້ານນີ້ຢູ່ ແຕ່ກໍບໍ່ໄຫວເນາະ ຕໍ່ຄິວຍາວໂພດ. ອ້າວ ໄປພຸ້ນ ກໍຊິອ້ອມຮ້ານນະ ຄິວຍາວແຮງ. ເອົາເລື່ອງອາຫານຢູ່ນີ້ ລາຄາກໍຖືວ່າຄ່ອນຂ້າງຈະສູງຢູ່ໃດ໋ ແຕ່ວ່າມັນກໍໜ້າຈະເປັນອາຫານທີ່ມີຄຸນນະພາບບໍ່ ອີ່ຫຍັງຈັ່ງຊີ້ເນາະ ແລ້ວກໍອາຫານທີ່ແມ່ນເຈົ້າດັງໆຫັ້ນນະ ວ່າຊັ້ນຊະ ແມ່ນເຈົ້າດັງໆ ເຂົາເຈົ້າຄັດເອົາເຈົ້າດັງໆມາບໍ່ ຫຼືຈັ່ງໃດນີ້ແຫຼະ ກໍຈະເຮັດໃຫ້ລາຄາຄ່ອນຂ້າງຈະສູງ ລາຄາຄ່ອນຂ້າງຈະສູງ ແລ້ວກໍ ແຕ່ວ່າຄົນກໍຊື້ເດ້ ລາຄາຄ່ອນຂ້າງຈະສູງ ແຕ່ວ່າຄົນກໍຊື້ນະ. ແມ່ນ ເນາະ ພໍດີວ່າການແຂ່ງຂັນກຳລັງຈະເລີ່ມຂຶ້ນແລ້ວເນາະ ສະນັ້ນຕອນນີ້ຕຽມຂໍອະນຸຍາດສັນຍານພ້ອມກັນເດີ. ໂອເຄ ເຮົາຈະມານັບສັນຍານພ້ອມກັນ ແລະ ໃນຕອນນີ້ ສາມ ສອງ ໜຶ່ງ ເລີ່ມເລີຍ. ວ້າວ ເນາະ ສຳລັບມື້ນີ້ເນາະ ຖືວ່າມີສາມເມນູດ້ວຍກັນເນາະ ນັ້ນກໍຄືຮ້ານຊີ້ນດາດພານເນາະ ຈາກຕຳນານຟູດ ແລະກໍຍັງມີໝູກອບຈາກເຊຟເບີດ ແລະກໍຍັງມີກ້ຽວກຸ້ງຈາກເມືອງຊາວສະຫວັນເດີ. ໃຫ້ກຳລັງໃຈໃຫ້ທຸກຄົນເນາະ ທີ່ມາກຳລັງແຂ່ງໃນຕອນນີ້. ທີ່ເລີຍ ນ້ອງຟ້າໃສຖາມເລີຍເນາະ ຕອນນີ້ເຊຍໝາຍເລກໃດ? ໜຶ່ງ ສອງ ສາມ ສີ່ ຫ້າ. ເຂົາເຈົ້າສ້າງຕຶກໂຕນີ້ຕອນໃດວະ? ບໍ່ໄດ້ມາພາກສັນປະມານຈັກມື້ໜຶ່ງວະ ພໍມາແລ້ວເຫັນເຂົາເຈົ້າສ້າງຕຶກຢູ່ນີ້ແລ້ວ ເຫັນບໍ່? ສ້າງຕຶກຂຶ້ນ ສ້າງຢ່າງໄວເນາະ ເຂົາເຈົ້າສ້າງຕຶກໄວໆ ຄົນຈີນສ້າງຕຶກຫັ້ນນະ. ບໍ່ໄດ້ມາປະມານເດືອນໜຶ່ງຊື່ໆບໍ ມາແລ້ວມີຕຶກຢູ່ນີ້ເລີຍ. ສຳລັບອີກແອບມີສາຍເຊຍສົມແນ່ໄປບອກ. ແມ່ນແລ້ວ ເອົາ ຟ້າໃສ ໂອເຄ ມາເຈີກັນແນ່. ໄດ້. ເອົາ ກອງເຊຍຄິດວ່າໝາຍເລກໃດ? ກອງເຊຍແນ່ ໝາຍເລກ 6. ໂອເຄ ເນາະ ໝາຍເລກ 6 ເຂົ້າມາບາດນີ້. ນີ້. ຕອນນີ້ນ້ອງຝົນຂໍອະນຸຍາດໂຄສະນາກ່ອນເນາະ ສຳລັບເຄື່ອງດື່ມເປັບຊີມີສອງສູດເດີ ມີສູດທີ່ມີນ້ຳຕານ ແລະ ບໍ່ມີນ້ຳຕານ. ສຳລັບສີຟ້າແມ່ນ